ຍຢືນຢູ່ນີ້ບາດນີ້ ເຈົ້າແນ່ໄວ້ເດີ ບ່ອນນີ້ຂ້ອຍຊິປ້ອງສັດຕູຂຶ້ນວ່າຊັ້ນ ນາຍເຈມກໍຢືນຢູ່ຊັ້ນແຫຼະ. ຍາດຕິພີ່ນ້ອງຊາວລາວ ຢູ່ຕ່າງປະເທດ ຢູ່ໃນປະເທດ ຢູ່ທຸກມຸມໂລກ ໃນມື້ນີ້ ປະຊາຊົນລາວເມືອງຣອກເຟີດ ເມືອງເອລຈິນ ໄອໂອວາ ພາກັນເດີນທາງເຕົ້າຮ່ວມກັນ ເພື່ອຈະເອົາທຸງ ທຸງເພັດຊະຄາດ ທຸງເມືອງບານ ທຸງເມືອງບານ ທຸງທີ່ໃຫ້ປະຊາຊົນລາວຕາຍ ທຸງທີ່ໃຫ້ປະຊາຊົນລາວເຈັບປວດລວດຮ້າວ. ດັ່ງນັ້ນແລ້ວ ຜູ້ຕາງໜ້າໃນຄະນະພວກເຮົາ ຄືທ່ານທົມ ບອກໂລດ ຕັ້ງມັນຊື່ແດ່ ຫົວກໍດີ ເພິ່ນຈະມາແນະນຳໃຫ້ພີ່ນ້ອງຊາວລາວ ຢູ່ທຸກມຸມໂລກ ບໍ່ວ່າໃນຫຼືນອກ ເຂົ້າໃຈວ່ານີ້ຈິດໃຈຊາວອົບພະຍົບ. ດັ່ງນັ້ນແຫຼະ ຂ້າພະເຈົ້າຂໍສະເໜີທ່ານທົມ ເປັນຜູ້ໃຫ້ຄວາມກະຈ່າງແຈ້ງພິເສດສຸດ ໃສ່ເສື້ອສີແດງ ສະເທືອນຟ້າ ສະເທືອນດິນນີ້ ຄືປະຊາຊົນລາວອົບພະຍົບ ທີ່ບໍ່ຍອມກົ້ມຫົວໃຫ້ທຸງວົງເດືອນ ມັນຈະລົງໃນປະມານ 30 ນາທີນີ້. ດັ່ງນັ້ນແຫຼະ ໃຫ້ທ່ານທົງ ໃຫ້ທ່ານບັນທົມເພິ່ນໃຫ້ຄວາມກະຈ່າງແຈ້ງ ຂໍເຊີນ. ເອົາໂລດ ເວົ້າໂລດ. ເອີ ເວົ້າກໍເວົ້າຊະ ໂອເຄ. ສຳລັບມື້ນີ້ ພວກພີ່ນ້ອງເຮົາຊາວເມືອງຣອກຟອດ ທີ່ຮັກຊາດ ຮັກສາສະໜາ ຮັກພະມະຫາກະສັດ ລັດຖະທຳມະນູນຂອງລາວເຮົາ. ນອກຈາກເມືອງຣອກຟອດແລ້ວ ພວກເຮົາຍັງມີພີ່ນ້ອງຊາວລາວທີ່ຢູ່ເມືອງອ້ອມແອ້ມ ກໍໄດ້ມາຮ່ວມກັນໃນພິທີຕົວນີ້ ແລະ ໃນພິທີຄັ້ງນີ້ແມ່ນພິທີທີ່ຈະເອົາທຸງກາວົງເດືອນຂອງຄອມມິວນິດລົງຈາກຟາກ ລົບຟາກເມືອງຣອກຟອດ. ທຸງໂຕນີ້ຂຶ້ນຢູ່ໃນເສົາທຸງແຫ່ງນີ້ມາເຖິງ 15 ປີແລ້ວ ແລະ ມື້ນີ້ຈະແມ່ນມື້ສຸດທ້າຍທີ່ທຸງກາວົງເດືອນນີ້ຈະລົງຈາກເສົາທີ່ປິວສະບັດມາເປັນເວລາດົນນານ ແລະ ມື້ນີ້ ເວລານີ້ ພວກເຮົາໄດ້ພ້ອມພຽງຮຽງໜ້າກັນ ໄດ້ຕິດຕໍ່ກັບຊິຕີຂອງເມືອງຣອກຟອດ ຊິໄດ້ເອົາທຸງຕົວນີ້ລົງຈາກລົບຟາກແຫ່ງນີ້ ບໍ່ໃຫ້ທຸງທີ່ວ່າເປື້ອນເລືອດ ຂ້າປະຊາຊົນລາວ ນັບຕັ້ງແຕ່ພະບາດສົມເດັດພະເຈົ້າມະຫາຊີວິດ ລົງຮອດໄພ່ຟ້າປະຊາກອນ ຜູ້ທີ່ວ່າບໍ່ຮູ້ຫຍັງ ລົ້ມຕາຍໃນການເຕັ້ນໂຕນໂຍນໜີໃນຄຸກໃນຕະລາງ ໂດຍທີ່ວ່າພວກເຫຼົ່ານັ້ນບໍ່ມີຄວາມຜິດຫຍັງ ແລະ ມື້ນີ້ຈະແມ່ນມື້ສຸດທ້າຍທີ່ທຸງເປື້ອນເລືອດຜືນນີ້ຈະລົງຈາກເສົາທຸງແຫ່ງນີ້ ແລະ ໃນທີ່ສຸດນີ້ ຂ້າພະເຈົ້າຂໍຂອບໃຈທີ່ທາງຊິຕີໄດ້ເຂົ້າອົກເຂົ້າໃຈໃນການອະທິບາຍຄວາມເປັນມາລະຫວ່າງທຸງກາຊ້າງສາມຫົວ ແລະ ທຸງກາວົງເດືອນ ຄວາມແຕກຕ່າງຂອງມັນເປັນຈັ່ງໃດ ທຸງອັນໃດເປັນທຸງເສລີ ທຸງອັນໃດເປັນທຸງຄອມມິວນິດ. ອັນນີ້ຂໍຂອບໃຈທາງຊິຕີອີກເທື່ອໜຶ່ງ ຂໍຂອບໃຈ. ເລືອດລາວອົບພະຍົບ ມັນເຂັ້ມ ມັນຂຸ້ນ. ດັ່ງນັ້ນ ດວງວິນຍານຂອງເຈົ້າຟ້າມະຫາກະສັດ ດວງວິນຍານນັກປະຊາຊົນທີ່ໄປສຳມະນາຢູ່ເມືອງວຽງໄຊ ໄພ່ຟ້າປະຊາກອນ ພົນທະຫານ ພົນຕຳຫຼວດ ຂ້າລາຊະການ ດວງວິນຍານມີຈິງ ສິ່ງສັກສິດເລືອດລາວມີຈິງ ປາກົດໃຫ້ຊາວໂລກ ລາວຢູ່ທຸກມຸມໂລກ ທຸກແຫ່ງຫົນຕະວັນໃດ ຜູ້ມີຊີວິດຢູ່ ຜູ້ເສຍຊີວິດໄປ ດວງວິນຍານຂອງຜູ້ເສຍສະຫຼະເພື່ອຊາດນັ້ນ ດວງວິນຍານເຈົ້າຟ້າມະຫາກະສັດ ທີ່ຍອມສະຫຼະບັນລັງມາເປັນປະຊາຊົນ ແຕ່ຖືກບັກໄກສອນ ຖືກບັກຄຳໄຕ ຖືກບັກໜູຮັກ ຖືກບັກບຸນຍັງ ຖືກບັກບົວສອນ ຖືກບັກຈຸມມະລີ ຖືກບັກທອງສິງ ສົມສະຫວັດ ແລະ ສະຫວັດ ຟັງເອົາໄວ້ ເພື່ອນຮັກຮ່ວມຊາດທີ່ລົງເສື້ອແກ້ວແດງ ຟັງເອົາໄວ້ ຄົນລາວຈະພາກູ້ກຽດ ຈະພາກູ້ເລືອດ ພາກູ້ຊາດ ເພື່ອຮັກຫອມຖະໜອມເຊິ່ງກັນແລະກັນ. ລາວຕ້ອງປອງດອງກັນ ບໍ່ຍອມເປັນຂີ້ຂ້າທາດໃຊ້ຂອງຫວຽດນາມອີກຕໍ່ໄປ. ລາວຢູ່ທຸກມຸມໂລກ ມີຄວາມສາມາດ ສະຫຼາດຫຼັກແຫຼມ ຈະສ້າງຊາດ ຈະຮັກຊາດ ຮັກປະຊາຊົນ. ນີ້ຄືການເສຍສະຫຼະ ຜູ້ເສຍສະຫຼະ ເພື່ອກຽດສັກສີດວງວິນຍານຂອງຜູ້ທີ່ລ່ວງລັບໄປ. ຂ້າພະເຈົ້າຂໍວິງວອນສິ່ງສັກສິດພິເສດສຸດ ດວງວິນຍານຂອງເຈົ້າພາບມະຫາກະສັດ ເຈົ້າສີສະຫວ່າງວັດທະນາ. ເຈົ້າຫັ້ນນະ ໃຫຍ່ນ້ອຍຢູ່ເມືອງລາວ ເກີດຢູ່ເມືອງລາວ ເຊື້ອຊາດລາວ ແລະ ບັດນີ້ ມື້ນີ້ເປັນແບບເນື່ອງໃນໂອກາດມື້ສັນວັນດີ ໄທເຮົາເລີຍມາໂຮມກັນຈາລຶກທີ່ ໝາຍຄວາມວ່ານະ ເຈເນີເຣຊັນຂອງເຮົາຫັ້ນນະ ທີ່ມາຂອງເຮົາຫັ້ນແມ່ນຫຍັງ? ແຕ່ວ່າພວກຄົນລາວເຮົາເລີຍມີຄວາມປອງດອງມື້ນີ້ ແລະ ຊິອັນນັ້ນນະ ເນລະເທດທຸງມໍລະນະອອກຈາກເສົາໂຕນີ້. ສຳລັບຂ້າພະເຈົ້າ ອັນນັ້ນນະ ເຂົ້າໃຈວ່າໂຕນີ້ເປັນທຸງມໍລະນະ. ເຫດເປັນຫຍັງຈຶ່ງເອີ້ນມໍລະນະ? My own opinion. ບ້ານເຮົາຫັ້ນເສຍມາຫັ້ນ 40 ປີລະ ບໍ່ມີຄວາມຈະເລີນ ຂາຍແຜ່ນດິນ ຂາຍແຜ່ນອີ່ຫຍັງກໍຕາມ ລູກຫຼານເຮົາຫັ້ນ suffer. ຂໍຂອບໃຈ. ເອົາເທົ່ານັ້ນແຫຼະ. ຂ້າພະເຈົ້າ ໄຊນາ ຈຳປາສັກ ເປັນລູກຫຼານຂອງຈຳປາສັກເຮົາຫັ້ນນະ. ຂ້າພະເຈົ້າດີໃຈຫຼາຍທີ່ໄດ້ມາຮ່ວມໃນມື້ນີ້ ທີ່ໄດ້ມາຮ່ວມໃນການເອົາທຸງລາວແດງລົງ ແລະ ເອົາທຸງຊ້າງສາມຫົວເຮົາຂຶ້ນ ເພື່ອເປັນທີ່ລະລຶກໃຫ້ຊາດລາວເຮົາ ເພາະວ່າທຸງຊ້າງສາມຫົວເປັນທຸງຂອງລາວເຮົາມາແຕ່ດຶກດຳບັນ ຕັ້ງແຕ່ປູ່ແຕ່ປູ່ແຕ່ປູ່ແຕ່ຍ່າເຮົາພຸ້ນ ແລະ ເປັນທຸງທີ່ພະບາດສົມເດັດພະເຈົ້າມະຫາຊີວິດຂອງເຮົາປົກຄອງຢູ່ຈົນມື້ສຸດທ້າຍ ແລະ ເປັນທຸງທີ່ເອົາຄວາມສຸກ ຄວາມຈະເລີນ ຄວາມສີວິໄລ ຄວາມເປັນເອກະລາດ ເອກະພາບຕໍ່ພໍ່ແມ່ປະຊາຊົນ ຈົນມື້ສຸດທ້າຍຂອງພະມະຫາກະສັດຂອງເຮົາ. ຫຼັງຈາກນັ້ນ ພວກຄອມມູນິດໄດ້ເອົາທຸງກາໝາກບານມາແທນທຸງຊ້າງສາມຫົວ ພ້ອມທັງການຂົ່ມເຫງເຂັ່ນຂ້າພໍ່ແມ່ປະຊາຊົນລາວເຮົາ, ທຳລາຍປ່າໄມ້ລຳທານ, ສັດສາວາສິ່ງກໍຕາຍໄປຈົນເກືອບເບິດແລ້ວ ຍ້ອນທຸງອັນນີ້. ເພາະສະນັ້ນ ຄົນລາວທຸກຄົນທີ່ຢູ່ຕ່າງປະເທດ ແລະ ໃນປະເທດ ບໍ່ມັກທຸງອັນນີ້ ເພາະວ່າມັນເປັນທຸງອຸບາດ. ເພາະສະນັ້ນ ພວກເຮົາຕ້ອງເອົາທຸງໂຕນີ້ລົງ. ມື້ນີ້ເປັນມື້ສຸດທ້າຍຂອງທຸງອັນນີ້ ແລະ ເຮົາຊິເອົາທຸງຊ້າງສາມຫົວຂຶ້ນ. ຂໍພໍ່ແມ່ພີ່ນ້ອງຈົ່ງໃຫ້ຄວາມສະໜັບສະໜູນ ແລະ ໃຫ້ກຳລັງໃຈແກ່ພວກເຮົາ ແລະ ພໍ່ແມ່ປະຊາຊົນຢູ່ໃນເມືອງລາວເບິດທຸກໆຄົນ. ຂໍຂອບໃຈ. ສະບາຍດີມາຍັງທັງພາຍໃນປະເທດ ແລະ ກໍນອກປະເທດ, ຄົນລາວທຸກໆຄົນໃນມື້ນີ້, ທຸກໆຄົນອາດຈະເຫັນພວກຂ້າພະເຈົ້າທີ່ຢູ່ໃນອ້ອມແອ້ມນີ້ ລ້ວນແລ້ວເຕັມໄປດ້ວຍຊ້າງສາມຫົວ. ຊ້າງສາມຫົວນີ້ ເພິ່ນປົກເກົ້າເກສາຂອງພວກເຮົານີ້ມາແຕ່ບູຮານນະການ. ແລ້ວສິ່ງໃດທີ່ພວກເຮົາຄວນຄິດຄືນວ່າ ເມືອງລາວເຮົານີ້ ມັນເປັນເມືອງລາວທີ່ອຸດົມສົມບູນ, ປະຊາທິປະໄຕ, ເອກະພາບ, ທຸກຢ່າງທົ່ວໜ້າ. ແລ້ວດຽວນີ້ພວກເຮົາ ຫຼາຍປີທີ່ຜ່ານມາ ພວກເຮົາເສຍທຸກສິ່ງທຸກຢ່າງ, ແລ້ວດຽວນີ້ພວກເຮົາຟື້ນຄືນຂຶ້ນມາ ເພື່ອຈະເອົາບ້ານເຮົານີ້ກັບຄືນມາເປັນຂອງລາວເດີມຄືເກົ່າ. ຂ້າພະເຈົ້າກໍຊື່ວ່າ ແດງ ນໍລະສິງ. ໂອເຄ ແລ້ວກະຢູ່ນີ້ບ້ານລັອກຟອດ ແລ້ວມື້ນີ້ກໍເປັນມື້ສຸດທ້າຍທີ່ວ່າທຸງໝາກບານນີ້ກໍຈະໄດ້ລົງແລ້ວ ໃນໄລຍະຍາວກໍ 15 ປີ. ແລ້ວມື້ນີ້ຍັງລໍຖ້າຊີດີຂອງບ້ານລັອກຟອດ ອິລິນອຍນີ້ ເພິ່ນຈະມາ ແລ້ວພວກເຮົານີ້ພາກັນປຸ້ມລຸມທົ່ວໜ້າ ຊິມາປົດເອົາທຸງໂຕນີ້ລົງໃນມື້ນີ້ນີ້. ສະນັ້ນ ຂ້າພະເຈົ້າເອງ ແລະ ກໍພ້ອມດ້ວຍສະມາຊິກທຸກໆຄົນ ໃນມື້ນີ້ພູມໃຈທີ່ວ່າຈະເຮັດໃຫ້ທຸງໂຕນີ້ລົ້ມເຫຼວ ເພາະວ່າມັນເປື້ອນຫຼາຍ ມັນເປື້ອນທີ່ສຸດ. ລູກສິດລູກຫາ ລູກຢູ່ເມືອງລອກເມືອງລາວນີ້ ພາກັນເຮັດຫຼູໆໂລເລ ຂໍຂອບໃຈ. Yes, did you enjoy the festival today, everyone? Yes, sir. I'm very happy to see you, sir. Yeah. I appreciate that. Yeah. This is Mr. Tom. Tom, yeah. Hello. That's right. He's the leader of your group. Yeah, yeah. Yeah. Well, it looks like you have a nice group. Yeah. All right. Thank you, ma'am. Thank you, madam. Thank you very, very much. God bless you guys. ເອົາຂຶ້ນເລີຍບໍ່ ທຸງຊ້າງສາມຫົວ ແດງນ້ອຍ. ເອົາ ເຊີນມາພີ້ເບິດທຸກຄົນ ມາລຸງ ມາ ມາ ເຂົ້ານຳກັນສາກ່ອນ. ເຂົ້າມາ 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 ເຂົ້າມາເບິດ. ມື້ນີ້ ວັນນີ້ ແສງສະຫວ່າງຂອງພວກເຮົາ ຮຸ່ງເຮືອງຈະເລີນ. I would like to say thank you, Mr. Jim, to understand us. This flag, we are going down now. Yeah. Now. Now. ໄຊຊະນະເປັນຂອງຄົນລາວ ລາວນອກລາວໃນ ໃຈເຖິງ. Down. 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 Going down. Going down. I love United States. I love freedom country. ສຳນວນຫຼາຍໂພດ ເຂົາບໍ່ນັ້ນ ລົງໄປເຮັດແຫ່ງທີ່ລົງຊາໂພດ. ເອົາສົມໃຈນັ້ນແຫຼະເວີຍ. ແກງນີ້ທີ່ທຸງຊ້າງສາມຫົວ ແກງນີ້ທີ່ທຸງຊ້າງສາມຫົວ ແກງນີ້ແມ່ ທຸງຊ້າງສາມຫົວ ສ່ຽວແກງນີ້ແມ່. ຖືກໍຖືຊື່ໆນະ. ຍ່າງມາໄກທຸງນີ້ ໄອ້ຊີໂນ ຖ່າຍເອົາລາວ ລາວເປັນຄົນ ບໍ່ໂປ້ໄດ້ ໂປ້ດາວໄດ້. Yeah, very good, very good. ອາເມລິກາ ລາວອາເມລິກາ ລາລາລາ. ຢ່າໄປເອົາອອກທີວີເດີ ໂຕນີ້ເດີ ຜູ້ຂ້າເດີ. We retire this flag. Yeah, we tired, sir. You right. We are tired. We want to come back to our country. With America, freedom. No communist flag. No more upset. No more communist. Now we are clean and feel comfortable and stronger. We stick together. Yes, sir. Your name, your last name, your family. ເວລານີ້ທຸງໝາກ ທຸງໝູ່ບ້ານລົງແລ້ວ. I would like to introduce Mr. Tom, the leader. Have a present for him. Okay. Okay, this is the only way we can say thank to you. Thank you, Mr. Sam. All right. ຂອບໃຈ ຂອບໃຈ. ໃສ່ເລີຍ ໃສ່ເລີຍ ໃສ່ເລີຍ. Oh my God! Yeah!